ສະບາຍດີທຸກຄົນຄືເກົ່າ. ມື້ນີ້ເຮົາມາເຝົ້າກະຮອກກິນໝາກໄຮ ຍາມຕອນເຊົ້າ ຢູ່ລຸ່ມມີທະນີຮ້ອງ. ສຽງທະນີຮ້ອງ. ໂອ້ຍ ຕອນນີ້ມັນຍັງມືດຢູ່. ມັນຢູ່ແບບໃກ້ໆເຮົານີ້ໂລດ. ຢູ່ລຸ່ມນີ້ໂລດ. ເຫັນທະນີ ເຮົາຈະມີຍິງມັນ. ເພາະວ່າປະໃຫ້ມັນຮ້ອງ. ຕອນນີ້ກໍຍັງມືດຢູ່ 5 ໂມງປາຍ. ມັນຈະຕື່ນແຕ່ເຊົ້າເລີຍ ແຮງນີ້. ຖ້ານ້ຳເມາະຕົກ ນ້ຳເມາະໂນງຫຼາຍ ມັນຈະຮ້ອງແບບນີ້ທຸກເຊົ້າ. ມື້ນີ້ເຮົາກໍຖືໄກ່ມານຳຄືເກົ່າ. ເພາະວ່າຖ້າໄດ້ຍິນສຽງໄກ່ຫັນ ເຮົາກໍໄປຕໍ່ ຕໍ່ໄກ່. ຕອນນີ້ເຮົາມາເຝົ້າກົງໄຮ່ກ່ອນ. ໂອ້ ກໍອອກມານະ. ສຽງນົກເກມເຮົາກໍມາໃຫ້ ກັບປາຫັນ. ຕອນນີ້ເຮົາກໍຮອດກົງໄຮ່ຮຽບຮ້ອຍແລ້ວເນາະ ກໍເຫາະໄປທັນເຮົາ. ຕອນນີ້ມັນຢູ່ລຸ່ມນີ້ໂລດ ຟັງວ່າສຽງມັນຮ້ອງພີ່ນ້ອງ. ຈະແມ່ນມັນຂຶ້ນມາກິນໝາກໄຮນີ້ ແຕ່ເຮົາຈະໄມ່ຍິງມັນ. ຢູ່ຟາກພຸ້ນອີກໝູ່ໜຶ່ງ ທາງນີ້. ທຸກຄົນ ເມື່ອກີ້ນີ້ເຮົາກຳລັງວ່າຊິກັບໄປຕໍ່ໄກ່ ພໍດີເຮົາເຫັນກະຮອກເຮົາມາໂຕໜຶ່ງ ກໍເລີຍຍິງ ເກັບນຳກັນວ່າຍັງບໍ່ ໂຕໜຶ່ງຍັງຫຶ້ນຜູ້ໃຫ້ຢູ່. ໂອ້ ກະຮອກມັນເຫົ່າສວາຍເດີນີ້. ຫົວຍິງຢູ່ນີ້. ກະຮອກໂຕໜຶ່ງຫຶ້ນຜູ້ໃຫ້. ເຫັນແລ້ວ ໄດ້ສອງໂຕແລ້ວເນາະ. ດຽວເຮົາຊິຂຶ້ນໄປເບິ່ງໂຕທີສອງ ກຳລັງຂຶ້ນກົກໄຮໂຊນີ້. ເຮົາຊິໄປເກັບນົກເປົາ ໃຫ້ຍິງນົກເປົາຕົກ. ຕົກທີ່ນີ້ແຫຼະ. ຫົກເລີຍທຸກຄົນ. ຕົກແຖວນີ້ແຫຼະ. ຄ້າງຢູ່ເທິງນີ້ ໂອ້ ຕາຍໂລດ. ຫາແຕ່ຫຼຸມ. ຄ້າງຢູ່ເທິງ ໂອ້ ປີນຂຶ້ນມາເອົາອີກ. ຕອນນີ້ເຮົາຈະກັບເນາະ ຫຼັງຈາກມັນສວາຍລະ ເຮົາໄດ້ກະຮອກສີ່ໂຕ ນົກເປົາໂຕໜຶ່ງ ມັນສວາຍນະ. ເຮົາຊິໄປຕໍ່ໄກ່ອີກພຸ້ນແຫຼະ 11 ໂມງ 12 ໂມງ ຍັງຊິກັບ ຊິໄປຕໍ່ອີກ. ມື້ນີ້ໄປຜູ້ດຽວ ທີມງານເຮົາເມີຍໄປແຕ່ມື້ວານ ຮອບໂລກເລີຍ. ໄປກັບບາດນີ້ ຕໍ່ໄກ່ອີກບາດນີ້. ເອົາ ຫຼັງຈາກເຮົາຕໍ່ໄກ່ ນີ້ເຮົາ ມັນຢູ່ໄກໂພດ ເຮົາຄ້ານໄປເຊື່ອມັນ ຢູ່ຄົນລະຟາກ ໂຫຍ ມັນສັ່ນແຮງ. ເຮົາຊິກັບບາດນີ້ເນາະ ເພາະວ່າມັນສາຍແລ້ວ ເຮົາໄມ່ໄດ້ຖືເຂົ້າມານີ້ ເຮົາມາແຕ່ເຊົ້າ. ເຮົາມາລັດກະຮອກ ເຮົາມາໄຮ່ຊື່ເນາະ. ກະໄກ່ຖືມານຳ ແຕ່ວ່າຖ້າວ່າມັນໄກ່ປ່າຫັນແຖວເຄືເທົ່ານັ້ນ ຊິໄປຕໍ່ເລີຍນະ. ນີ້ລະຊິກັບແລ້ວມື້ນີ້ເນາະ. ຂໍຂອບໃຈນຳທ່ານຜູ້ຊົມ ແລ້ວກະ FC ທັງຫຼາຍ. ໂອ້ ເມື່ອຍເປັນຜູ້ພີ່ນ້ອງ. ພູຊັນອີ່ຫຼີ ທັງຊັນທັງຍາວ. ພຸ້ນ ພຸ້ນ ໄກ່ປ່າຂັນ ຕີນຜາໂຕນັ້ນ ເຮົາໄປເຊື່ອບໍ່ໄດ້ ຊັນ. ບັດນີ້ເຮົາຊິກັບ ອັນນີ້ໄດ້ກະຮອດສີ່ໂຕ ກັບນົກເປົ້າໂຕໜຶ່ງ. ໂຕທີຫ້າຕົກ ຫາບໍ່ເຫັນ ຫົກລະ.